ເປັນແນວໃດດຽວນີ້? ມັນດຸ ຕີໄປ ເອົາ ມັນດຸປາກ ໄປ ບໍ່ເປັນຫຍັງ ບໍ່ເປັນຫຍັງ. ມາຫຼາຍພີ່ນ້ອງເນາະ ລົງໄປນີ້ ເອົາ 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 ບັກຫຳ ບັກຫຳໄດ້. ໃສຄົນອັນວ່າຊິ ເພິ່ນຊິມາອັນຊ່ອຍ ເພິ່ນຍັງບໍ່ທັນມາເລີຍບໍ່? ຍັງບໍ່ທັນໄດ້ມາ. ອໍ ຊ່ອຍຫຍັງນະ? ມາຊ່ອຍຂົນດິນນີ້ແຫຼະເນາະ. ເຫັນຍາດເວົ້າວານນີ້ ງົວປ່າບໍ່? ໂດຍ. ມາໄດ້ແຕ່ເຊົ້າກັບເມືອ. ຜູ້ໃດອັນເຈົ້າວ່າເພິ່ນຊິມາຂົນດິນຊ່ອຍຫາຜູ້ນີ້ນີ້? ດິນມັນໜຽວແລ້ວ ເພິ່ນກໍເລີຍວ່າຂົນບໍ່ໄດ້ ແລ້ວກໍເລີຍກັບເມືອ. ເພາະວ່າອັນທີ່ນາຍອາດເວົ້າວານນີ້ຫັ້ນນະ ພີ່ນ້ອງເນາະ ເພິ່ນວ່າຖ້າລຸ້ນເບິ່ງວ່າຊິ ໜັກ ໜັກ. ຕິດ ຕິດໂພ ຕິດໂພ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນບາດນີ້ພີ່ນ້ອງເນາະ ລອບແລງໆ ພີ່ນ້ອງເອີຍເນາະ ມາໄຊກະໄດ້ກັບເຂົ້າມາຫາທາງອ້າຍອາດເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ວ່າເປັນຈັ່ງໃດ ຮອດໃສແລ້ວເນາະ. ຫົວຮາວເພິ່ນກະ ເພິ່ນເຮັດຮອດໃສແລ້ວພີ່ນ້ອງ. ພໍດີວ່າກັບກ່ຽວເຂົ້າມາຫາອີກເນາະ. ຄືວ່າຊິງຽບໆເຫງົາໆມື້ນີ້ພີ່ນ້ອງເນາະ. ທີມງານຢູທູບເຮົາເພິ່ນບໍ່ໄດ້ເຂົ້າມາຫາບໍ່ມື້ນີ້ເນາະ. ມີຄົນເຂົ້າມາຫາທາງອ້າຍອາດເພິ່ນຢູ່ບໍ່ພີ່ນ້ອງເອີຍ. ເປັນຈັ່ງໃດພີ່ນ້ອງເນາະ. ກະມີ ມື້ນີ້ກະມີເລື່ອງຊິມາຖາມທາງອ້າຍອາດເພິ່ນຢູ່ພີ່ນ້ອງເນາະ. ຫຼັງຈາກທີ່ວ່າລົງຄລິບໄປມື້ວານນີ້ພີ່ນ້ອງເນາະ FC ຫຼາຍຄົນເພິ່ນກະວ່າ ອ້າຍອາດຊິເອົາຄົນອື່ນມາຢູ່ນຳນີ້ບໍ່ໄດ້ເດ້ເພິ່ນວ່າເນາະ. ທາງອ້າຍຕຽງ ທາງຜູ້ເຖົ້າຜູ້ໃຫຍ່ເພິ່ນເຮັດໃຫ້ມາຢູ່ ເມື່ອກ່ອນກະຄືວ່າ ຕອນບໍ່ທັນມີຫຍັງກະຄືວ່າຢູ່ກັນສອງຄົນພຸ້ນລະເນາະ. ພໍເລີ່ມມີ ເວົ້າຂໍໂທດນຳ ຢ່າງທີ່ສຸກພໍນອນແລ້ວກະຊິເອົາຄົນນັ້ນຄົນນີ້ມາຢູ່ນຳ ຖາມຜູ້ຫຼັກຜູ້ໃຫຍ່ເພິ່ນແລ້ວບໍ່ ເພິ່ນວ່າຫຍັງເນາະ. ຄືແນວນີ້ພີ່ນ້ອງເນາະ ນ້ອງພັດໄຊ ບາງຄົນກະເພິ່ນຍັງເບິ່ງຄລິບບໍ່ທັນຈົບແນວນີ້ນະພີ່ນ້ອງເນາະ ແຕ່ເພິ່ນກະເມັ້ນກ່ອນ ຄືວ່າເພິ່ນບໍ່ເຂົ້າໃຈບໍ່ ຄືວ່າແນວໃດພີ່ນ້ອງເນາະ. ນ້ອງພັດໄຊຊິອະທິບາຍຄ່າວໆໃຫ້ຟັງກ່ອນພີ່ນ້ອງເນາະ. ກະຄືວ່າທາງອ້າຍອາດເພິ່ນເວົ້າມື້ວານນີ້ວ່າເພິ່ນຊິຫາຄົນມາຢູ່ນຳ ບໍ່ແມ່ນວ່າມາຢູ່ນຳເລີຍ ແຕ່ພີ່ນ້ອງເນາະ ແບບວ່າຫາຄົນມາສວນດິນສວນຫຍັງຊ່ອຍ ແລ້ວກະຕ່າງແບບວ່າເພິ່ນມາຢູ່ມາພັກນຳຊົ່ວຄາວແບບຊີ້ນະພີ່ນ້ອງເນາະ. ຊຳຊາສວນດິນແລ້ວພີ່ນ້ອງເນາະ. ເວົ້າງ່າຍໆ ລວມໆແລ້ວກະຄືທາງອ້າຍອາດເພິ່ນຢາກໄດ້ຄົນມາສວນດິນຊ່ອຍຫັ້ນແຫຼະພີ່ນ້ອງເນາະ. ເພິ່ນວ່າໃຫ້ລຸ້ນວ່າຊິເປັນຜູ້ໃດເດ້. ນ້ອງພັດໄຊກໍຍັງບໍ່ທັນຮູ້ພີ່ນ້ອງເນາະວ່າເປັນຍາດຂອງອ້າຍອາດບໍ່ ຍາດຕິພີ່ນ້ອງບໍ່ ຄືວ່າຄົນຮູ້ຈັກບໍ່ ທີ່ເພິ່ນຊິໃຫ້ມາຊ່ອຍມາຢູ່ນຳຫັ້ນນະພີ່ນ້ອງເນາະ. ດຽວນ້ອງພັດໄຊກໍຊິພາພີ່ນ້ອງເຂົ້າໄປຖາມພີ່ນ້ອງເອີຍເນາະ ເພື່ອບໍ່ໃຫ້ FC ດຣາມານັ້ນນີ້ພີ່ນ້ອງເອີຍເນາະ. ບາງຄົນກໍເພິ່ນບໍ່ເຂົ້າໃຈ ເພິ່ນດຣາມາເວົ້າໄປຊັ້ນຈັ່ງຊີ້ຫັ້ນນະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຈັ່ງໃດກະ FC ກະຢ່າເພິ່ງວ່າກັນຊັ້ນຊີ້ເດີພີ່ນ້ອງເອີຍເນາະ. ເບິ່ງຄລິບ ຟັງຄລິບໃຫ້ຈົບກ່ອນພີ່ນ້ອງເນາະ ແລ້ວຄ່ອຍຄອມເມັນ ຄ່ອຍຕັດສິນວ່າພີ່ນ້ອງເອີຍເນາະ. ຈັ່ງໃດກະຖ້າຫາກວ່າຜິດພາດປະການໃດພີ່ນ້ອງເນາະ ນ້ອງພັດໄຊກໍຕ້ອງຂໍໂທດຂໍອະໄພນຳພໍ່ໆແມ່ໆ FC ທຸກຄົນເດີພີ່ນ້ອງເດີ ຖ້າຫາກວ່າຜິດພາດປະການໃດພີ່ນ້ອງເນາະ. ສະນັ້ນແລ້ວເຮົາກໍເບິ່ງຄລິບຢ່າງເສບຂ່າວຢ່າງມີສະຕິ ເພິ່ນວ່າພີ່ນ້ອງເນາະ. ໄປໆ ພີ່ນ້ອງ ດຽວພາໄປເບິ່ງໄປຊົມນຳກັນເນາະ ລອບແລງໆ ກອງຫຼັງມາ ໂອ້ ປາໂທ້ ທາງແມ່ບົວຄຳ ວ່າເອື້ອຍອາແຫຼະ ເພິ່ນມາແຕ່ໃສເດ້ນະພີ່ນ້ອງເນາະ. ຂີ່ລົດຕອດໆເຂົ້າມາເລີຍພີ່ນ້ອງເອີຍ. ໂອ້ ຮົ້ວເພິ່ນກໍເລີ່ມມັນ ເລີ່ມພັງແລ້ວເນາະ. ເບິ່ງ ລັກຮົ້ວເພິ່ນກັບພີ່ນ້ອງເອີຍ ອັນນ້ອຍອັນໃຫຍ່ສະຫຼັບກັນເນາະ. ເພາະວ່າເພິ່ນເອົາໄມ້ເສດມາເຮັດກ່ອນພີ່ນ້ອງເອີຍ ພໍໄດ້ເຮັດໄປພີ່ນ້ອງເອີຍ. ຄືວ່າເພິ່ນພັງແລ້ວ ຍັງບໍ່ທັນໄດ້ໃສ່ຮາວໃສ່ຫຍັງພີ່ນ້ອງເນາະ. ພັງແລ້ວຂ້າງໜຶ່ງພີ່ນ້ອງເອີຍ. ໂອ້ ທາງນັ້ນມາແຕ່ໃສເດ້ເນາະ. ໂອ້ ເສົານີ້ໃຫຍ່ຄັກອີ່ຫຼີ ໄດ້ສ່ຳນີ້ເບິດນີ້ພໍດີຄັກພີ່ນ້ອງເນາະ. ຈັ່ງເໝືອນຈັ່ງນາແດ່ພີ່ນ້ອງເນາະ. ໄປແລ້ວມັນມີເອື້ອຍວ່າມັນກັບເນາະ ເອື້ອຍກໍແລ່ນຂີ່ໄວໆໃຫ້ມັນບິດມັນຫັ້ນນະ. ໂດນຢຽບບໍ່? ມັນລະຂາກັບມາ ຂາກັບມາແລ້ວກໍຕ້ອງໄປໝອບຢູ່ຖຽງນີ້ ຄືຊິແມ່ນ. ໂດນຢຽບບໍ່? ແມ່ນຫຍັງເດ້? ມັນລະຂາກັບມາ ມັນແລ່ນອອກມາແຕ່ໃສເອື້ອຍລະແນມ ລະເຫັນລະແລ່ນນຳຫຼັງບາດນີ້ ແລ້ວພໍດີເອື້ອຍເບິ້ນລົດ ແລ້ວກໍແລ່ນອອກມາທາງໜ້າ ມາແຂ່ງລົດແບບມັນແລ່ນໃນປຸ້ຍບ້ານ. ເປັນຫຍັງຫັ້ນນະ? ກໍແລ່ນມາ ລົດກໍຢຽບເຂົານີ້ແຫຼະ ມັນແລ່ນ ລົດໃຜຢຽບ? ລົດເຈົ້າເອງນະ? ກິ້ງຂອງລອງຂອງລອງນີ້ແຫຼະ ຈຶ່ງວ່າໄປຖ້າແມ່ຢູ່ຫັ້ນ. ເອີ ລົດຢຽບໝານ້ອຍ. ເຈັບເລີຍ. ລົດເຈົ້າເອງ ຢຽບເອງ. ຍ່າງໄດ້ຢູ່ບໍ່? ໄດ້ ແລ່ນມານຳນີ້ນະ ຢຽບມັນກໍ ຢຽບມັນກໍໂຕເລີຍເນາະ. ຢຽບກາງໂຕມັນ. ເອີ ເອົາກາງເລີຍນະ ອີດູມັນນະ ອີມັນແພ້ຂອງມັນນະ. ໄປຈັບ ເບິ່ງ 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 ແພ້ຂອງມັນເຜົາຫົວດີໜ້ອຍ. ເຮີ້ຍ ມາແຕ່ໃສສານີ້? ມາແຕ່ໃນບ້ານ. ມາແຕ່ໃນບ້ານ. ໂອ້ ເບິ່ງເດີ ເບິ່ງເດີ. ໂອ້ຍ ໂອ້ ບ່າວນິວມາແຕ່ດົນແລ້ວ ບ່າວນິວ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ມາດົນແລ້ວ. ໂດຍ ມາດົນເຕີບ. ສະບາຍດີທາງອ້າຍອາດນຳເນາະ. ໂດຍ ໂດຍ ເບິ່ງ ເບິ່ງ ຫຍັງມານີ້ເວີຍ ເບິ່ງ. ເຊັດ. ໂອ້ ໝູມາແລ້ວຫຼາຍຄັກອີ່ຫຼີພີ່ນ້ອງເນາະ. 15 ເດ້ເນາະມື້ນີ້ເນາະ. 16 ວັນທີບໍ່? ວັນທີ 16 ມື້ນີ້. ຫຼາຍໄປດູບ່າວນິວມານີ້ ສະໝຸນເຈົ້າບໍ່ນີ້ຫຼາຍແທ້. ວ້າຍເນາະ ເບິ່ງ ເບິ່ງ ເບິ່ງ. ຊ່າງຜ້າເດີ ຂ້ອຍໄລ່ເບິ່ງ. ເປັນໃດ ສາກແບັດເຕັມແລ້ວບໍ່? ເຕັມແລ້ວວ່າ. ຂອບມຸກຂອບໃຈຫຼາຍໆເດີ. ໂດຍ ຊັ້ນເຕັມແລ້ວ ຊິເອົາເມືອໄວ້ເດີບາດນີ້. ໂດຍ ໂດຍ. ເບິດໄປ 33 ເປີເຊັນ ພີ່ນ້ອງເນາະ ຍັງເຫຼືອ 67 ຂອງອັນແມ່ບົວຄຳເຕັມແລ້ວບໍ່ ຂອງເຈົ້າກະແບັດເຕັມແລ້ວ? ເອີ ເຕັມແຕ່ພູດແຕ່ ໂດຍ ບໍ່ເປັນຫຍັງ. ເປັນແນວໃດດຽວນີ້? ມັນດົມ ດີໄປ ເອົາ ມັນດົມປາກ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາຫຼາຍພີ່ນ້ອງເນາະ. ລົງໄປນີ້ ເອົາ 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 ບັກຫຳ ບັກຫຳໄດ້ ລົງໄປນີ້ໄດ້ໄໝ? ດີເດ້ເນາະ. ເບິ່ງ ບໍ່ລົງ. ຝົນຊິຕົກອີກບໍ່ເປັນໃດ? ຈັ່ງຫວະ ຄືຊິຊົງຢູ່ດອກ. ໂອ້ຍ ໜ້າຊິຕົກນ້ຳຕົກນີ້ເນາະ ຂີ້ດິນຍັງຊິແມ່ນຢູ່ເນາະ. ໄອ້ສ່ວນໃຕ້ດິນກໍຄືຊິສ່ວນບໍ່ໄດ້ບໍ່ມື້ນີ້ກໍເນາະ. ຍັງສ່ວນບໍ່ໄດ້ເດີ້ ພີ່ນ້ອງເອີຍ. ແລ້ວຈະເອົາຕົກຢູ່ແລງແຮງຄັກ. ຄົນມາຫາຫຼາຍບໍ່ ອ້າຍອາດ ມື້ນີ້? ສີ່ຄົນ. ສີ່ຄົນ. ມີບ່າວຕ້າກັບສາວບຸນ. ສາວບຸນ ແລ້ວກະບ່າວນິວ ນ້ອງພັດໄຊ. ໂດຍ. ອໍ ທາງອ້າຍຕຽງບໍ່ທັນເຂົ້າມາເນາະ. ເພິ່ນຂຶ້ນເໜືອພຸ້ນເດ້. ເພິ່ນໄປໃດ? ໄປດົງເຫັນພຸ້ນ. ໄປຮ້ານລົດດົງເຫັນ. ໄປທາງບ້ານສາວຕ້າບໍ? ເອີ ເບິ່ງຄລິບເພິ່ນຢູ່ບາງທີ. ຈັ່ງໃດເພິ່ນຊິແວະມາຕອນຄ່ຳໆບໍ່ຈັກ. ໂດຍ ຟັງເບິ່ງເນາະ. ໂດຍ ປົກກະຕິເພິ່ນມັກມາຕອນຄ່ຳໆ. ແຮງນີ້ແຮງບໍ່ເບິ່ງລອງບໍ່? ຫາແນວເຮັດອີກແລ້ວເດ້ເນາະ. ເຮັດຫຍັງບາດນີ້? ມັນແຮງຊິໜຽວແຮງເບິ່ງຊົງ. ເອີ ສ່ວນດິນ ມື້ເຊົ້ານີ້ລອງເບິ່ງ ມັນໜຽວແຮງ ມັນຕອກກໍບໍ່ໄດ້. ຫົວນີ້ກໍປວດຕະຫຼອດ ຄືຊິຕາຍ. ວ່າໄປອີກແລ້ວເນາະ. ເຈັບຫົວເຂົ່າກໍປານ ເຈັບກໍບໍ່ພາເຮັດ ບໍ່ພາສ່ວນເນາະ ພັກຜ່ອນ. ໄຄຢູ່ເດີ. ຊວນໄດ້ຢູ່ຕິ. ນີ້ໄດ້ຫົວອ້າຍອາດ ໄດ້ຊິແລ້ວແລ້ວບໍ່? ຫາກະຝັງເນາະ. ຫາກະຝັງ. ອໍ ໃສ່ຮາວບໍ່ບາດນີ້? ໃສ່ຮາວ. ໃຊ້ຄົນອັນວ່າຊິ ເພິ່ນຊິມາອັນຊ່ອຍ ເພິ່ນຍັງບໍ່ທັນມາເລີຍບໍ່? ຍັງບໍ່ທັນໄດ້ມາ. ອໍ ຊ່ອຍຫຍັງຫັ້ນນະ? ມາຊ່ອຍຂົນດິນນີ້ແຫຼະເນາະ. ເຫັນຍາດເວົ້າວານນີ້. ງົວປ່າບໍ່? ໂດຍ. ມາແລ້ວແຕ່ເຊົ້າກັບເມືອ. ຜູ້ໃດອັນເຈົ້າວ່າເພິ່ນຊິມາຂົນດິນຊ່ອຍຫາຜູ້ນີ້ນີ້? ດິນມັນໜຽວແລ້ວ ເພິ່ນກໍເລີຍວ່າຂົນບໍ່ໄດ້ ແລ້ວກໍເລີຍກັບເມືອ. ເພາະວ່າອັນທີ່ນາຍອາດເວົ້າວານນີ້ຫັ້ນນະ ພີ່ນ້ອງເນາະ ເພິ່ນວ່າຖ້າລຸ້ນເບິ່ງວ່າຊິເປັນຜູ້ໃດຊິມາອັນຢູ່ຂົນດິນຊ່ອຍ ແລ້ວກໍມາອັນ ມານອນມາຢູ່ນຳຫັ້ນນະ ຄວາມໝາຍແມ່ນບໍ່ວານນີ້? ມານອນອັນນຳຊົ່ວຄາວ ກິນຢູ່ນຳບໍ່? ຜູ້ນີ້ນີ້ບໍ່ໃຫ້ລຸ້ນນະ ຄືຜູ້ໃດ? ບໍ່ ມີຄົນໜຶ່ງບໍ່? ຄົນລະຄົນ? ໂດຍ. ອໍ ເພາະວ່າ FC ບາງຄົນເພິ່ນກໍບໍ່ເຂົ້າໃຈຫັ້ນນະ ພີ່ນ້ອງເນາະ. ເລີຍຈະມາໃຫ້ອາດເວົ້າໃຫ້ FC ເຂົ້າໃຈນຳຫັ້ນນະ ພີ່ນ້ອງເອີຍ. ເພິ່ນວ່າເພິ່ນເປັນຍາດບໍ່? ຍາດກັບເຈົ້າບໍ່? ຄືວ່າຄົນຮູ້ຈັກກັນ? ຍັງບອກບໍ່ໄດ້. ບອກບໍ່ໄດ້. ໃຫ້ເພິ່ນມາກ່ອນ. ອໍ ໃຫ້ເພິ່ນມາແລ້ວຈັ່ງຊິບອກ. ສະນັ້ນວ່າເມື່ອຍເນາະ ເຮັດເຊີຍຢູ່. ຈັກແນວໃດຍາຍນີ້ເນາະ. ເຮັດນະ ມັນກໍເຮັດ ມັນກໍຢູ່ໄດ້. ແມ່ນບໍ່? ເຮົາຈະນອນລອຍຢູ່ພຸ້ນແຫຼະ. ແຕ່ເຊົ້າກໍວ່າຊິໄປເຮັດ ກໍເຮັດແຖວນັ້ນແຫຼະ. ແຕ່ກໍມາແລ້ວກໍປວດຫົວ ແລ້ວກໍໄປນອນ ແລ້ວກໍສະໄລ. ສະໄລໃຜຢູ່ລະບັດນີ້? ສະໄລຄົນແຖວນີ້. ຄົນແຖວນີ້ຊິໜີເດ້ເນາະ ບັດນີ້ເນາະ ເຮົານະ. ບໍ່ແມ່ນເຮົາຕິລະ? ຈະໄດ້ແມ່ນະ ຊິເມືອກ່ອນໄດ໋ຊາເນາະ. ເປັນແນວໃດ ເນາະ ພີ່ນ້ອງເນາະ. ໄປກ່ອນນະ ໃຫ້ເວົ້າແດ່. ຊິອອກເມືອລະ? ຍັງໄດ໋. ເວົ້າແດ່ໜ້ອຍໜຶ່ງ. ຄິດວ່າລາວຊິສະໄລຂ້ອຍແລ້ວ ຊິອອກກ່ອນຫວາ. ສະໄລຫຍັງຫັ້ນນະ? ສະໄລແປວ່າຫຍັງ ສະໄລ? ຮ້າຍຄົນ. ຮ້າຍໃຜເນາະ? ຂ້ອຍບໍ່ໄດ້ເຂົ້າໃຈເດ້ສະໄລ ຂ້ອຍຄິດວ່າສັນໄລຊະດອກ. ລ້າງຖ້ວຍລ້າງຈານເນາະ. ເວົ້າໄປຊິຮ້າຍຜູ້ໃດເນາະ. ເນາະ ດິນອັນນີ້ກະ ຄັນຝົນຕົກແລ້ວກະໜຽວບໍ່ຊັ້ນເນາະ. ແນວມັນເລີຍເນາະ. ຄືໜຽວພິລຶກແທ້ເນາະ. ດິນດາກເລີຍ ເນາະ. ໂພດເລີຍເນາະ ອັນເຂົາເຈົ້າມາເທນີ້ຫັ້ນ ໄປນຳລົດເຈົ້າເບິດເລີຍເນາະ. ໄປຕິດນຳລົດເບິດແລ້ວ. ຕິດນຳລົດເບິດແລ້ວ ຜູ້ດີມາເຮັດເປັນຂີ້ຕົມພະລາດເລີຍ. ໃຊ້ບ່າວນິວຈັບໃຫ້ກ່ອນຕິ. ມາ ເບິ່ງ ຊິລອງສ່ວນເບິ່ງໄດ້ຢູ່ບໍ່ພີ່ນ້ອງເນາະ. ໄດ້ຢູ່ເດ້. ມັນໄດ້ຢູ່ບໍ່? ລອງມືເບິ່ງດູບາດ. ສອງລໍ້ກໍດີກວ່າບໍ່ເຮັດໄດ້ນີ້ເນາະ. ພໍໄຄຢູ່ເດ້. ເບິ່ງ ລອງສ່ວນເບິ່ງດູ ໄດ້ຢູ່ເນາະ. ໄຄແດ່ຢູ່ ໄຄກວ່າມື້ວານນີ້. ແມ່ນບໍ່? ຄືໜັກ ຄືສ່ວນຄືໜັກ. ວານນີ້ເປັນໜຽວເລີຍເດ້ ມື້ວານເນາະ. ໄຄແດ່ຢູ່ນີ້ ສີຄື. ຫາເຫັນບໍ່? ຝົນກໍຊິມາອີກຈັກເນາະ. ກໍນັ້ນແຫຼະ ຢາກຝົນມາແລ້ວ ແຕ່ວ່າ ຄຶ້ມມາແລ້ວພີ່ນ້ອງເອີຍ. ໂອ້ຍ ຢາກສ່ວນຍາກ ຍັງໜຽວຢູ່ເນາະ ຍັງຕິດຢູ່. ບາດນີ້ຄັນມັນແຫ້ງ ຄົນນີ້ຢ້ານມັນໜັກ ເຂົາກໍເບົາ ເພາະວ່າຊ່ວງນີ້ມັນຝົນມັນຢາກ ອ້າໂທ້ ໜັກອີ່ຫຼີບໍ່ຢູ່ເອີຍ. ດິນປຽກເນາະ. ແມ່ນ ດິນມັນປຽກ ມັນບໍ່ແຫ້ງຄັກ. ຢ້ານມັນໜັກກວ່ານີ້ແຫຼະ ຄັນມັນຊ້ຳມາອີກກວ່ານີ້ເຕັກນີ້. ຊ້ຳນີ້ກໍພໍລຸ້ນຢູ່. ໂຕເນາະ ປອດໂອ້ ສາຍລຸຍພີ່ນ້ອງ. ເພິ່ນບໍ່ຢ້ານດອກອັນນີ້ເນາະ ຂີ່ເຂົ້າມານີ້ກໍໄດ້ບໍ່ 4 ຄູນ 4 ພີ່ນ້ອງເອີຍ. ໄດ້ເດ້ເນາະ ເນາະ ໄດ້ມາແກ່ດິນນີ້ຄືຊິຄັກເວີຍ. ບໍ່ ພໍໄດ້ໄປລຸຍຊ່ອຍພີ່ນ້ອງນີ້ແຫຼະ. ປອດເດ້. ຟອດ ຟອດເຣນເຈີ ຟອດເຣນເຈີ. ທາງໄອ້ຕຽງບອກໃຫ້ໃສ່ທາງນີ້ກ່ອນເນາະ. ໄປເຮັດໄປແລ້ວເນາະ ມັນດິນມັນຍັງໜຽວ ມື້ນີ້ເຮັດ. ແມ່ນ ໆ ເຮັດກໍບໍ່ຄ່ອຍໄດ້ປານໃດ. ເລີ່ມບໍ່ມີແຮງເລີຍ ໄປເລາະ ລືມກິນເຂົ້າທ່ຽງ. ໄປເລາະຫຼາຍໂພດເນາະ. ກິນເຂົ້າເຊົ້າກໍຈົນທ່ຽງແລ້ວ ບັດນີ້ກິນເຂົ້າທ່ຽງເພິ່ນລືມເລີຍ. ອອກມາພີ້ເລີຍ ເຮັດວຽກແລ້ວ ແລ້ວກໍມາພີ້ເລີຍ. ເລີ່ມຫິວເຂົ້າແລ້ວບັດນີ້ ຮູ້ສຶກຄືມາ ມີເຂົ້າ. ບໍ່ເປັນຫຍັງດອກ ເວົ້າຊື່ເນາະ ຊິອອກໄປກິນຢູ່ເນາະ ແປດຈັກໜ່ອຍ. ຂ້ອຍມັນເລິກໂພດເດ້ ບ່າວວັນໄຊ ເລື່ອງເຈົ້ານະ. ເລິກລົງແລ້ວບໍ່? ໂດຍ ຢາມັນເບິດແລ້ວ ມັນກະ ຕົວນັ້ນໄຫຼລົງມາ ມັນກະຕື້ນອີກ. ໂອ້ ໂທດ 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 ໂອ້ ມັນສູ້ກັບ ມັນສູ້ກັບ ມັນດີດ. ໜັກ ໜັກ ຕິດ ຕິດໂພ ຕິດໂພ. ເມື່ອຍແລ້ວບໍ່ບັດນີ້? ສອງລໍ້ ມີແຮງ ບໍ່ໄດ້ກິນເຂົ້າ ເລີ່ມມີແຮງ. ເອົາ ບືນ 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 ພີ່ນ້ອງເນາະ. ດິນປຽກພີ່ນ້ອງເອີຍ ໜັກຊ້ຳ. ນະ ຊິລົ້ມແລ້ວເນາະພີ່ນ້ອງເອີຍ. ປີ້ນໄປນຳລໍ້ນີ້ພໍແຮງເນາະ. ເນາະ ອັນນີ້ກໍເມື່ອຍກໍບໍ່ເຊົາອັນນີ້. ຊິວ່າເອື້ອຍຕະຫຼອດແລ້ວຈະເປັນໄຂ້ອີກ. ບລຶ້ງເດ້ຊະເນາະພີ່ນ້ອງ. ລອງບໍ່ວະນິວ? ຮະ? ລອງບໍ່? ບໍ່ ຂ້ອຍເຈັບຫຼັງນະ ຂ້ອຍເຈັບຫຼັງແລ້ວ. ເຈັບຫຼັງແລ້ວ? ໂອ້ຍ ໄປເຮັດຫຍັງມາຄືເຈັບຫຼັງ? ໂອ້ ຂ້ອຍເຮັດວຽກຢູ່ເຮືອນຂ້ອຍມື້ນີ້. ບໍ່ໃຊ່ ລາວແຂງແຮງແຕ່ມື້ເວົ້າ. ຍ້ອງນະເນາະ ເບິດແຮງແລ້ວດຽວນີ້. ເວົ້າຄວາມຈິງນີ້ແຫຼະເນາະ. ມັນທ້ອງວ່າງເກີນແລ້ວພີ່ນ້ອງເອີຍ. ທ້ອງວ່າງເກີນເລີຍ. ບໍ່ມີແຮງແລ້ວ ຊິລົ້ມນຳລໍ້ແລ້ວບາດນີ້. ເມືອປະໄປຈ້ະ. ຫິວເຂົ້າ. ຫິວເຂົ້າບໍ່? ຮ້ອນອ້າວເນາະ ຄືຝົນຊິຕົກເນາະ. ແມ່ນ ເອົາ ເຮົາເຮັດວຽກໜັກນີ້ມັນຕ້ອງໄດ້ໃຊ້ພະລັງງານຫຼາຍເນາະ. ບໍ່ກິນເຂົ້າກິນນ້ຳໂດຍ ແລ້ວບໍ່ມີພະລັງ ເຮັດໄດ້ບໍ່ຫຼາຍວຽກ. ເບິ່ງພຸ້ນ. ກັດຟັນສູ້ເພິ່ນວ່າ. ກັດຫຼາຍລົ້ມຕຶງເດ້ເນາະ. ກັດໃສ່ກັດໃສ່ລົ້ມຕຶງ ເອົາອີກແລ້ວເນາະ. ໃຄດອກກັດລີ້ນເນາະ ບໍ່ລົ້ມຕຶງນະ. ມື້ຝົນຕົກກໍເອົາມາໃຫ້ຢືມສາກນີ້ເດ້ນະ. ເພາະວ່າໃນນີ້ມັນບໍ່ສາກບໍ່ໄດ້ ຄັນມື້ຝົນຕົກ. ໂດຍ. ມັນໄຟມັນບໍ່ເຂົ້າ ຂອງອາໄສແສງແດດ. ແລ້ວກໍ ໄປ ໄປໄດ້ແລ້ວ ມັນໜັກໂພດໄດ໋. ດິນມີນ້ຳພີ່ນ້ອງເອີຍ ມັນເລີຍໜັກ. ດິນມີນ້ຳນີ້ໄຄກວ່າດິນມີງູເດ້ເນາະ. ດິນມີງູແລ້ວແລ່ນ. ເອົາ ນ ພັກກ່ອນ. ເມື່ອຍແລ້ວບໍ່? ຖ້າບໍ່ເມື່ອຍກໍບໍ່ເມື່ອຍປານໃດພີ່ນ້ອງເນາະ. ເບິ່ງໆ ຂ້ອຍຈ້ຳໃຫ້ກ່ອນກໍໄດ້. ເປັນຈັ່ງໃດ? ຢູ່ໃນທ້ອງ. ກົ້ມກໍຊິຮາກ ເງີຍກໍຊິຫຍັງເກາະ? ຫືມ? ເງີຍກໍຊິຫຼັບບໍ? ຈັ່ງວ່າ ແຕ່ຄົນເວົ້າໄດ້ເນາະ. ໂອ້ຍ ດິນມັນກໍປຽກ ຍັງຢາກຊວນຍາກຢູ່ພີ່ນ້ອງເອີຍ. ຊວນກໍຈະລຳບາກແດ່. ຍັງຊວນບໍ່ຢາກໄດ້. ເຂົາວ່າມື້ອື່ນແດດເບິດມື້ນີ້ ຄືຊິຊວນໄດ້ຢູ່ ແຕ່ກໍຮ້ອນອີກ ແດດເບິດມື້ກະ. ມື້ນີ້ນີ້ບໍ່ຄ່ອຍມີແດດປານໃດມື້ນີ້ເນາະ. ເສຍແຕ່ປຽກເນາະ. ແມ່ນ ມັນເລີຍບໍ່ຢາກແຫ້ງປານໃດດິນກັບນ້ອງເອີຍ. ຈັກນາທີແລ້ວປານິວ? 19 20ແລ້ວເນາະ. ນີ້ແຫຼະເນາະ ຮອບແລງໆກະບັນຍາກາດ ມາ ຂອບໃຈບ່າວນິວເນາະ. ຊິພາເລາະເບິ່ງພີ່ນ້ອງເອີຍ ຊ່ວງແລງໆເນາະ ຄ່ອຍຄ່ຳລົງແລງ ຕາເວັນຕົກດິນແລ້ວ. ສ່ວນໃສ່ເຕັມນີ້ກໍຄືຊິມີແຮງຢູ່ພີ່ນ້ອງເອີຍ ຖືວ່າເກືອບຢາກເບິດພຸ້ນແຫຼະ. ໂອ້ ໂຕ ນີ້ປະຕາງປະຕູ FC ເພິ່ນວ່າໃຊ້ບໍ່ໄດ້ແລ້ວບໍ່ປະຕູເນາະ ພໍ່ໄຊເອີຍ ເສຍດາຍເດ້ ເພິ່ນວ່າເນາະ. ຈັ່ງວ່າພີ່ນ້ອງເນາະ ຄືຊິໃຊ້ໄດ້ຢູ່ ຄັນແນວວ່າມັນບໍ່ມີອີ່ຫຼີກະເນາະ. ໃຊ້ໄດ້ຢູ່ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເນາະ ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງເນາະ. ທີ່ເຂົ້າມາຖາມແມ່ອ້າຍເພິ່ນກະເບິ່ງຄືທາງອ້າຍເພິ່ນຄືຊິມີເມື່ອຍເນາະພີ່ນ້ອງເນາະ. ໃກ້ໆແລ້ວກະເບິ່ງລາວຄືຊິມີເມື່ອຍເພຍໆ ສົງໄສລາວບໍ່ຄ່ອຍສະບາຍໄປຈັກພີ່ນ້ອງມື້ນີ້ເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຝາກໄວ້ພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ສຳລັບຄລິບນີ້ເນາະ. ກໍຊິຂໍລາໄປກ່ອນແລ້ວພີ່ນ້ອງເນາະ. ຖ້າຫາກມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງນີ້ ອາດຈະຕິດຕໍ່ຫານ້ອງພັດໄຊໄດ້ເນາະ. ນ້ອງພັດໄຊກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ໂດຍ ສຸດທ້າຍນີ້ຂໍໃຫ້ທຸກຄົນຢູ່ດີມີແຮງ ຮັກແພງຄືເກົ່າພີ່ນ້ອງເນາະ. ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.